ນີ້ກໍເປັນລາຍລາວເນາະ ເອີ້ນວ່າລາຍແຂນນາງ. ສຳລັບລາຍແຂນນາງຈະໃຊ້ໄດ້ທັງຫໍກອງ ແລ້ວກະເປັນກຸຕິ ເປັນຫໍພະ ຫຼືເປັນສິມ ແລ້ວກະເປັນສາລາ. ອັນນີ້ເປັນແຂນນາງ ແຂນນາງຫໍກອງ ບ້ານພູມະເຈດີ ເມືອງໄຊພູທອງ ແຂວງສະຫວັນນະເຂດເນາະ. ປາດມື້ໜຶ່ງ ມື້ໜຶ່ງສອງມື້ ສອງມື້ແລ້ວ. ຈຸດນີ້ຈະເປັນຈຸດຫາງ.